ແຕ່ຊ່ວງນີ້ໄປ ລຸ້ນນີ້ຂ້ອຍຢາກໄດ້ລຸ້ນນີ້ແຫຼະ. ຂ້ອຍລອງສັ່ງມາຢ້ານຖືກຫຼອກ. ໃຫ້ພໍ່ໄດ້ເບິ່ງໃຫ້ຢູ່ທ່າແຂກ. ຂ້ອຍຢາກໄດ້ຖົງເບົາລາຍສາຍ ແຕ່ຂ້ອຍແຕ່ງກັບເຂົາບໍ່ຂາຍ ບໍ່ແພງ. ຢູ່ໃນເຟສແຫຼະ ເຂົາຂາຍ 69,000. 69,000. ຂ້ອຍວ່າ ຕອນແລກກໍໄດ້ດູໃຜໂທມາ ເພາະວ່າເຟສເຈົ້າບໍ່ໄດ້ຊື້ ມັນມີສອງເຟສ. ຂ້ອຍປ່ຽນຊື່ເຟສໃໝ່ ອັນນີ້ເຟສເກົ່າ. ຂ້ອຍເລີຍຢາກສັ່ງ ແຕ່ວ່າຢ້ານຖືກຫຼອກ ຂ້ອຍເລີຍບອກວ່າ ຂ້ອຍເລີຍໂທ ສາຂາອະນຸສິດ ຖ້າອະນຸສິດແລ້ວເຂົາບໍ່ຫຼອກ ມາໂລດແລ້ວເຂົາ ຂ້ອຍສັ່ງແລ້ວເຂົາ ຂ້ອຍຖືກຫຼອກ. ຝາກຫາບໍ? ອາດຈະມາແຕ່ຮຽນ ບໍ? ຂ້ອຍລະຢ້ານເຂົາຫຼອກ ສັ່ງ. ຂ້ອຍຢາກຮຽນເສົາອາທິດ. ຮຽນຕິ ເນາະ ເນາະ ຄຳແມ່ນສາຍ ຮຽນເສົາໄດ້ ຂໍຖາມແກ້ວເບິ່ງກ່ອນ ແກ້ວເບິ່ງກ່ອນໄດ້ບໍ່? ຕື່ນເຊົ້າມາ ຢ້ານວ່າມັນບໍ່ໄດ້ໂຕ. ເອີ ແມ່ ຖ້າແກ້ແລ້ວຕ້ອງຈ່າຍເງິນໃຫ້ເຂົາບໍ? ຮະ? ແກະຢູ່ຮ້ານຫັ້ນແຫຼະ ຂາຍຄລິບແມ່ນ. ສົມມຸດເຮົາແກະແລ້ວເຮົາຈ່າຍເງິນແລ້ວ ເຮົາຢາກສົ່ງຄືນ ໃກ້ແທ້ ດຽວນີ້ ຢາກສົ່ງຄືນແລ້ວຢາກເອົາເງິນຄືນ. ແກະກ່ອນຈັ່ງຈ່າຍເງິນ ຄັນວ່າມັນບໍ່ຕົງປົກແລ້ວກໍບອກເຂົາ ເຮົາຊິສົ່ງຄືນ ແລ້ວເຂົາກໍຄືນ ເຂົາກໍບໍ່ໄດ້ໃຫ້ຈ່າຍເງິນ. ຝາກລອງສັ່ງເບິ່ງເນາະ ແຕ່ເຂົາຝາກແຫຼະ ອັນນີ້ຊິແຫຼະ ເຂົາບໍ່ຫຼອກບໍ? ເອີຍ ແຈ້ງເບີໂທ ແຈ້ງເບີໂທບ່ອນທີ່ຈະສົ່ງ ບ້ານເມືອງແຂວງໃດ ມີເກັບປາຍທາງ ຝາກອະນຸສິດ ມີຄ່າຝາກ. ຂອງເຮົາຄືບໍ່ເຄີຍສັ່ງ ເຮົາຄືບໍ່ສັ່ງ. ເອົ້າ ຖ້າວ່າເຂົາບໍ່ຫຼອກ ເຂົາມີເກັບປາຍທາງ ທາງວັດທ່ານ້ອຍ ເກັບປາຍທາງແລ້ວກໍຝາກອະນຸສິດ ເຂົາວ່າເຂົາສັ່ງ. ດຽວຟັງເດີ ແຈ້ງເບີໂທບ່ອນທີ່ຈະສົ່ງ ບ້ານເມືອງແຂວງໃດ ມາ ສັ່ງໃຫ້ມາ ເກັບປາຍທາງ ອະນຸສິດ ມີຄ່າຝາກ. Thank you. ຄ່າຝາກເທົ່າໃດ? ສຸດທ້າຍມັນແນວໃດ? ຫູຟັງ ຫູຟັງຮະ ໂອ້ຍ 69,000. ທຳໄມເບະຫັ້ນ? ບໍ່ຮູ້. ເອີຍ ໄປທາງ ເຂົາບໍ່ໄດ້ແຈ້ງ. ເຈົ້າຢາກໄດ້ ເຈົ້າກໍລອງສັ່ງເບິ່ງ ບາງທີເຂົາກໍບໍ່ໄດ້ຫຼອກໄດ໋. ເອີ ລອງ ມັນຍັງຂາວກວ່າໜ້າແລ້ວ. ໄປດຳນາປາໜ້າແລ້ວຈົນ ເອີຍ ຫາມັນຄືບໍ່ເຂົ້າ ໂທລະສັບກ່ອນເຮົານອນນະ 49 42. ຢ່າຫຼິ້ນພ້ອມສ້າງ ສ້າງໃຫ້ເບິ່ງ. ເອີຍ ເອີຍ ມາເອົາແມ່ຊິເປັນ ຄືສາມາດກະເຂົ້າຢູ່ ຢູ່ຫັ້ນບໍ່ເຂົ້າ ເຮົາສັ່ງຂອງ40 ຢູ່ໃກ້ໄປອັນນັ້ນນະ ໄປເບິ່ງດູ. 69 ບໍ? ຖາມ ມຶງໄປຖາມແລ້ວເຜື່ອມັນຫຼອກເດ້. ສີນົມປາ. ເອີ ໄປແລ້ວແມ່ລູກ. ບາຍ.